ບັດນີ້ພໍເມື່ອສຸລິໂຍຂຶ້ນ ບຸລະພາຟ້າໄມ້ ລົມພັດຕົ້ນຫຼອກໄມ້ ກະຈັນຄູ່ກິ່ນຫອມ ແລເຫັນເມກແລ່ນລ້ອມ ກະເລື່ອນເລື່ອນກາງຫາວ ຕົກເຖິງຄາວຊິເດີນໄພ ພາກວັງອັນວຽງໄວ້ ຊວນເອົານາງມາທີ່ໄທ ກັບບຸດຕາສອງອ່ອນ ຄຸດສະສານຄຸນຊອນ ອາດສະໃນໝູ່ມາ ກັບທັງພ້ອມວ່າລົດລາ ສິ່ງໝູ່ນີ້ບໍລິຈາກທານໝົດ ບອກແກ່ນາງມາທີ່ແກ້ວ ໃຫ້ຕຽມໂຕອຸ້ມລູກຫຼ້າເອີຍ ໃຫ້ນາງອຸ້ມຜູ້ນ້ອຍ ຄືນາງນາດກັນຫາ ສ່ວນວ່າສາລີພາພີພະອົງ ຊິເອົາອຸ້ມມາທີ່ຟູມໄຟນ້ຳ ຊົນລະທາອຸກອັງ ດຽວຄືນຫຼັງກະບໍ່ໄດ້ ນ້ຳຕາຍ້ອຍຍາວລົງ ໃນຂະນະຄັ້ງນັ້ນ ອົງພະເວດຈຶ່ງກ່າວເວົ້າບອກເລົ່າເມຍຂວັນ ວ່າມາທີ່ເອີຍ ເຈົ້າຈົ່ງອົດສາເດີນ ຢ່າໄດ້ເພີນທາງດຽວ ຊິຕ້ອຍຕຳຕີນຕອງ ຊື່ວ່າທ່ຽວໃນຫ້ອງສົງສານ ປາກກະແຍງນາງເອີຍ ບາບບຸນເປັນຜູ້ແຕ່ງ ປາດຖະໜາບໍ່ໄດ້ ອາໄລຫ້ອງລາຊະວັງ ແຕ່ກ່ອນເຮົາຢູ່ຢ່າງສະເຫວີຍລາດເປັນກະສັດ ດຽວນີ້ເຮົາພອຍພາດຊິພາກວັງກັນວຽງໄວ້ ນາງຢ່າມົວເມົາຢ້ານ ການເດີນທາງທີ່ຢຸດຢ່ອນ ມາທີ່ເອີຍ ໜ້ອຍໜຶ່ງແລດຊິຮ້ອນ ດິນນ້ອງຊິເປື່ອຍໂພງ ພະເວດເວົ້າຕໍ່ນ້ອງ ອ້ອມໆປະໂລມຂວັນ ຄາວເມືອໄກວຽງວັງ ໃຫ້ເບິ່ງກັນເຖາະເດີນ້ອງ ບຸນພະລານຳປອງ ຄົງຊິຄືນນະຄອນເຣດ ເຫດມັນເປັນຈັ່ງຊີ້ ໃຫ້ຄອຍສ້າງຄວາມພຽນສາຍນັ້ນລະນາ ສາທາເອີຍ ນ້ອງ. ອີກອັນໜຶ່ງເດີນາງເດີ ຄັນນາງຄິດຢາກໄດ້ປະສົມໂຊກຄວາມສຸກ ກະບໍ່ຄວນຕາມຜົວກະລົງມາປານນີ້ ຊື່ວ່າຄີລີກວ້າງ ປວງປະຊາມັນເດີນຍາກ ປາກຄັກເວົ້າຈ້ອຍໆ ປາກຄັກເວົ້າຈ້ອຍຈ້ອຍ ສົງສານນ້ອຍນາດທະແພງ ຄັ້ງນັ້ນເປັນລະດູແລ້ງ ໃບໄມ້ປົ່ງທີ່ດົງເດ້ງ ໄດ້ຍິນແມງເລ່ໄລ່ ຈັກຈັ່ນອີແມງງ່ວງ ໄດ້ຍິນເກົາຄັນທາ ສຽງທອງວິວອນ ຍິນສະອອນນຳໄຫ້ ມາທີ່ໄທກະມົນມອງ ເດືອນສີຟ້າຫຳຫ້ອງ ກະລົມພັດສາຍເຂົ້າ ພັດຕຳເງົາສາຂາ ຊົ່ວຄາວກະເລີຍຍ້າຍ ກາຍໄປແລ້ວ ດຽວຄືນດັງມືດຈຸ້ມກຸມ ເຫັນແຕ່ຟ້າຫໍ່ຫຸ້ມກວມກຸ້ມທົ່ວທະລັງ. ເດືອນຍ້າຍນະພາພາດມີໂຄ ແລະເຫັນປະປະໂຕສູງ ຄາດລະວັງຢູ່ທາງໜ້າ ເຂົ້າສູ່ວັນນະຄີລີຂ້າມນ້ຳຂອງ ກໍແຂງແດດແໜງເຜົາ ຄົນຮ້ອນລ້າກະດູໜ້າລາເຮືອງ. ສອງອ່ອນນ້ອຍກະວອນແອວກິນໂພນ ນາງກະໜາຫິວນົມ ຊິແອວກິນກະທັງຈູ ໜ້າອີດູສອງນ້ອຍ ວອນເອົາເວົ້າກັບແມ່ ພົນເຟືອງໄຟ ແລະມັກວ່າ ແລະແລ້ວກະແອວເອົາ. ຄາວຄັ້ງນັ້ນເທບະທອນເຈົ້າ ກະນ້ອມຍຸດບັນດານ ມາທີເກັບເອົາຜົນ ຮັບປະທານທັງປ້ອນ ຄ່ຳມານອນໃນດາວ ຫີນເນົາເລີຍບໍ່ອຸ່ນ ເອົາຫົວໝຸນທ່ອນໄມ້ ແຜ່ຜ້າແຜ່ນປູ ດຶກມານ້ຳໝອກຍ້ອຍ ຮຳຫົວເທິງໃບຕອງ ສອງກຸມານຄອຍຄອງ ແມ່ຄິງຊິຄຽງຂ້າງ ໄດ້ຍິນສຽງເສືອຊ້າງ ຢູ່ກາງໄພໃນປ່າ ອົງລາຊາພະເວດທາ ບໍ່ມີຢ້ານເຈົ້າຍ້ອນໄພ ເພາະມີເທບະທອນໄທ ມາພິທັກອົງກະສັດ ຊື່ວ່າໂພຍໄພສັງໂລດບໍ່ມີກັນມາໄກ ພໍອຸໄທແສງຂຶ້ນ ບູລະພາຟ້າໃໝ່ ອາທິດໃສແຈ່ມຂອບຟ້າ ມາແລ້ວກະເລົ່າເດີນ ເລີຍເລົ່າຂ້າມແມ່ນ້ຳສາຍໜຶ່ງ ຊົນລະທາ ຊື່ໂກຈິມາລາ ກະບໍ່ມີຈັກຄຳຮ້ອນ ເຖິງນະຄອນຫຼວງກວ້າງ ນະຄອນໄຊເຈດຕະລາດ ເຖິງເຈຕຸມແມ່ນ້ຳ ກະເລີຍໄດ້ຫຼອກພັກເຊົາ ຕົກຮອດເທົ້າເຖິງໂບກກະລະນີ ມຸດຈະລິນສາສີ ອັນພັກເຊົາພຽງນັ້ນ ອິນບັນດານສາລາໄວ້ ຄັນໃນເຂົາຫິມະເວດ ຂົວມາຄືນເປັນພາກ ກະມີພ້ອມລະເຄື່ອງຊົງ ສຳເລັດແລ້ວຂຶ້ນຫໍລາດດາວະດຶງ ເວດສັນດອນເດີນເຖິງ ແປກພະໄທຊົງຢ້ຽມ ດຽວເຫັນສາລາເຫຼື້ອມມຸງດີຕິດປາກາດ ເວດສັນດອນຮູ້ເລື່ອງ ກະເລີຍໄດ້ຫຼອກພັກເຊົາ ແລ້ວຈຶ່ງບອກແກ່ເຈົ້ານ້ອຍນາດນາງມາທີ ວ່າມາທີເອີຍ ຕໍ່ແຕ່ນີ້ພີ່ຊິເປັນລາວອດ ນາງເປັນຕາປະສີນີ ເຈົ້ານຸ່ງໂຄອັນຍັງຜ້າ ພີ່ຊິສັນຍາໄວ້ ໃຫ້ນາງຈຳຈົດຈື່ເລີນາງເອີຍ ການກິເລດກໍເກືອນາງນ້ອງໃຫ້ລາເສຍ ເຮົາຊິບຳເພັນສ້າງບາລະມີສູ່ຟັງ ເນົາສາລາຄົນຫຼັງກະລະກຳບໍ່ຄືເກົ່າ ນາງຮັບເອົາໝົດແລ້ວ ຍໍພະກອນກົ້ມຂາບ ສັນຍາຂ້າຮັບໄວ້ ຊິໝົດຖ້ວນຄູ່ສູ່ອັນ. ອີກອັນໜຶ່ງເດີນາງເດີ ປົກກະຕິນາງນັ້ນໄດ້ເຂົ້າປ່າຫົວມັນ ສ່ວນກັນຫາສາລີຝາກພະສາມີໄວ້ ໄປໃນໄພດົງລາວ ຕາເວັນແດງກໍໃຫ້ຕ້າວຫຼອກນາງເອີຍ ອຸປະຖຳຕອນທ້າວ ບໍ່ມີໃຫ້ເຈົ້າຝືດເຄືອງ. ອຸດສາລ້ຽງລູກນ້ອຍກັບທັງພໍ່ພະລືສີ ລ້ວນມານັ້ນຫຼາຍເດືອນ ກະບໍ່ມີຫຼອກຄຳຮ້ອນ ນັບໄດ້ 7 ເດືອນຄ່ອນ ແຕ່ແຮມໄພພາກຖິ່ນ ອຸດສາກິນໝາກໄມ້ ກະຕ່າງເຂົ້າຢູ່ໄປ ກັນນີ້ຢຸດພັກໄວ້ ເອີ້ນວ່າກັນວັນນະພະເວດ 57 ພະຄາຖາ ເດີໝູ່ຍາດພີ່ນ້ອງ ຈຳໄວ້ ຢ່າເສຍລືມນັ້ນລະນາ ສັດທາເອີ